ພີ່ນ້ອງ ມື້ນີ້ມາສົ່ງຫຼານສາວກັບຫຼານຊາຍໄປໂຮງຮຽນ. ຫຼານສາວຜູ້ໃຫຍ່ນີ້ຢູ່ຫ້ອງ 8 ຫຼານຊາຍ ໄອ້ໜຸ່ມຜົມຍາວນີ້ຢູ່ຫ້ອງ 7. ນີ້ແມ່ນໂຮງຮຽນຂອງຫຼານສາວ ຫຼານຊາຍ. ບັນຍາກາດໜ້າໂຮງຮຽນກໍຊິເປັນປະມານນີ້ແຫຼະພີ່ນ້ອງ. ຫຼານສາວກັບຫຼານຊາຍໄປໂຮງຮຽນແລ້ວ ພໍ່ຕູ້ມາສົ່ງເລີຍ. ບັນຍາກາດກໍຊິເປັນປະມານນີ້. ຄັນແມ່ນຢູ່ບ້ານເຮົາກໍຫ້ອງ 8 ນີ້ກໍເປັນ ມ.3 ຢູ່ເມືອງລາວເຮົາ, ຫ້ອງ 7 ກໍເປັນ ມ.2 ເພາະວ່າຢູ່ພີ້ມັນ ໂຮງຮຽນສາມັນມັນຈະມີຮອດຫ້ອງ 12 ຫ້ອງ 12 ກໍເປັນ ມ.7 ພີ່ນ້ອງ. ນີ້ບັນຍາກາດນອກໂຮງຮຽນ ຂີ່ລົດອອກມານອກແລ້ວ ໂຮງຮຽນກໍຊິໄປທາງນັ້ນ. ຫຼານກໍຍ່າງເຂົ້າໂຮງຮຽນແລ້ວ. ບັນຍາກາດກໍຊິເປັນປະມານນີ້ ໃຫ້ພີ່ນ້ອງໄດ້ເບິ່ງບັນຍາກາດຢູ່ໂຮງຮຽນ ທາງໄປໂຮງຮຽນສົ່ງຫຼານຢູ່ເມືອງຮອລແລນ ລັດມິຊິແກນ USA ພີ່ນ້ອງ. ຕອນເຊົ້າໆ 7 ໂມງປາຍ ຕອນນີ້ກໍ 7 ໂມງ 15 ນາທີ ມາສົ່ງຫຼານ. ນີ້ກໍເປັນທາງອອກມານອກໂຮງຮຽນແລ້ວ ທາງເມືອບ້ານ. ທຳມະຊາດຂ້າງທາງ ປ່າໄມ້ສວຍສົດງົດງາມ ເສັ້ນທາງກໍແມ່ນສະດວກສະບາຍພີ່ນ້ອງ. ຍາມນີ້ເປັນຍາມຊັມເມີຢູ່ ມັນຍັງບໍ່ທັນມີສະໂນ. ອີກຈັກໜ່ອຍປະມານເດືອນໜຶ່ງເດືອນປາຍກໍສະໂນຕົກ ແລ້ວກໍ ໂອ້ ແຖວນີ້ເຕັມເບິດລະສະໂນພີ່ນ້ອງເອີຍ. ທາງພີ້ເຂົາເຈົ້າຮ້ອງສະໂນ ຄັນບ້ານເຮົາກໍຮ້ອງວ່າຫິມະ. ມັນຫຼາຍອີ່ຫຼີເດ້ພີ່ນ້ອງ ສະໂນນີ້ ມັນພຽງຫົວເຂົ່າພຸ້ນລາງປີ ມື້ມັນຕົກແຮງໆຫັ້ນນະ. ລົດກວາດ ລົດດູດ ເຂົາເຈົ້າມາດູດອອກຈາກທາງ ແລ້ວກໍຫວ່ານເກືອ ຈັ່ງຄ່ອຍໄປໄດ້. ຍາມມື້ເຊົ້າມາສົ່ງລູກສົ່ງຫຼານໄປໂຮງຮຽນນີ້ ໂອ້ ລຳບາກ ຍາມສະໂນ ຍາມສະໂນຕົກແຮງ. ແຕ່ຕອນນີ້ຍັງເປັນຍາມຊັມເມີ ຍາມຮ້ອນຢູ່ ກໍຍັງໄຄຢູ່ ທີ່ວ່າບໍ່ມີສະໂນ. ຕອນນີ້ກໍມາ ອອກມາຮອດໜ້າທາງ ບັນຍາກາດກໍຊິປະມານນີ້. ລົດກໍຫຼາຍຍາມມື້ເຊົ້າ ເພາະວ່າລົດເຂົາເຈົ້າໄປການແດ່ ແລ້ວກໍໄປສົ່ງລູກສົ່ງຫຼານໄປໂຮງຮຽນແດ່ ກໍຢາກຫຼາຍແດ່ລົດ ແລ່ນລຸນໄລ່ລຸນໄລ່ຢູ່. ອັນນີ້ກໍເປັນເຮືອນທີ່ເຂົາເຈົ້າປຸກໃຫ້ຄົນ ຂາຍໃຫ້ຄົນມາຢູ່ເນາະພີ່ນ້ອງ. ຫຼັງໜຶ່ງກໍ 3-4 ແສນຫຼຽນເດ້ພີ່ນ້ອງ. ເຮືອນກໍຫຼັງບໍ່ໃຫຍ່ດອກ ມີສອງຫ້ອງນອນ ບາງຫຼັງກໍຫ້ອງນ້ຳດຽວ ບາງຫຼັງກໍສອງຫ້ອງນ້ຳ ຕາມລາຄາ 3 ແສນ 4 ແສນ ແພງເດ້ພີ່ນ້ອງ ເຮືອນຢູ່ທາງພີ້. ຕອນນີ້ກໍມາຮອດໄຟແດງແລ້ວພີ່ນ້ອງ. ບາຍບາຍເດີພີ່ນ້ອງເດີ. ຂອບອົກຂອບໃຈຜູ້ໃດທີ່ເຂົ້າມາເບິ່ງຊ່ອງພໍ່ຕຸ້ຍ USA ຂໍໃຫ້ຢູ່ດີມີແຮງ ລ່ຳລວຍໝົດສູ່ຜູ້ສູ່ຄົນເດີ. ນອນຫຼັບຝັນດີ ຢູ່ດີມີແຮງເດີພີ່ນ້ອງເດີ. ບາຍບາຍ.